ບິດສູ່ຜູ້ສູ່ຄົນເນາະ. ມື້ນີ້ມາພົບກັບຂ້າພະເຈົ້າເນາະ ບ່າວສົມສະໜຸກ ຄົນມັກໄມ້ເນາະ. ສະບາຍດີໝູເດ້ງ ສະບາຍດີເດີ. ສະບາຍດີ. ມື້ນີ້ຖືວ່າເຮົາສາມພໍ່ລູກເນາະ ຖືວ່າມີພາລະກິດໜຶ່ງທີ່ຕ້ອງໄປທຳ ຄືໄປຈອບເບິ່ງເຂົ້າເນາະ ພີ່ນ້ອງເນາະ. ເຂົ້ານາໂຄກເຮົາໄປໄດ້ ຕິດຄອງເນາະ. ສັງເກດເບິ່ງທາງຫຼັງພີ່ນ້ອງເນາະ ອັນນີ້ແມ່ນຈະເປັນຄອງນ້ຳເນາະ ຊົນລະປະທານທີ່ເພິ່ນກຳລັງສ້າງເນາະ ໃກ້ຊິສຳເລັດແລ້ວແຫຼະເນາະ. ຖືວ່າເຮົາຊິໄປຈອບເບິ່ງເຂົ້າເນາະ ພີ່ນ້ອງເນາະ ເພາະວ່າຫຼັງຈາກທີ່ຝົນຕົກເນາະ ພາຍຸເຂົ້າເນາະ ຫຼາຍມື້ເນາະ ເຮົາກໍບໍ່ຮູ້ວ່າເນາະ ນ້ຳຢູ່ໃນໄຮ່ນາເຮົານີ້ມັນຊິຍັງຫຼາຍສ່ຳໃດ ເຮົາຊິໄປເປັ່ງອອກເນາະ ພີ່ນ້ອງເນາະ. ເພາະວ່າຈັກໜ່ອຍກະຈະເຂົ້າສູ່ລະດູການເກັບກ່ຽວເນາະ ຢ້ານມັນມີນ້ຳຂັງ ແລະ ຖືວ່າເຮັດໃຫ້ການກ່ຽວເຂົ້ານີ້ມັນຫຍຸ້ງຍາກເນາະ. ຖືວ່າຕອນນີ້ເຮົາກໍເດີນທາງມາຮອດເຄິ່ງທາງແລ້ວພີ່ນ້ອງເນາະ ເພາະວ່າພຸ້ນແຫຼະ ໃກ້ຊິຮອດບ່ອນຖຽງ ເຮົາຈະແວ່ເຂົ້າໄປທົ່ງນາເຮົາເລີຍເນາະ. ຖືວ່າເຮົາມາທັກທາຍສະບາຍດີພີ່ນ້ອງສາກ່ອນເນາະ. ຖືວ່າຕອນນີ້ເຮົາຊິມຸ່ງໜ້າໄປສູ່ທົ່ງນາເຮົາເລີຍເນາະ. ເອົາ ໄປ. ສຳລັບພາຫະນະໃນການເດີນທາງເຮົາກໍແມ່ນເນາະ ລົດຄູ່ໃຈເນາະ ພີ່ນ້ອງເນາະ. ຖືວ່າລົດອັນນີ້ແມ່ນລົດຊາເລັງຄູ່ໃຈຂອງບ່າວສົມສະໜຸກເນາະ ຖືວ່າໃຊ້ມາຫຼາຍປີແລ້ວພີ່ນ້ອງເນາະ ເປັນລົດປະຈຳຕຳແໜ່ງເນາະ. ຂີ່ໄປການ ໂຕນີ້ກະຂີ່ໄປການກໍໄດ້ເນາະ ພີ່ນ້ອງເນາະ ຂີ່ໄປການ ຂີ່ໄປໄຮ່ໄປນາ ແກ່ເຄື່ອງແກ່ຂອງພີ່ນ້ອງເນາະ ຖືວ່າສະດວກສະບາຍເນາະ ສຳລັບລົດຊາເລັງເນາະ ພີ່ນ້ອງ. ນີ້ແມ່ນລົດຊາເລັງ ລົດປະຈຳຕຳແໜ່ງຂອງບ່າວສົມສະໜຸກ ຄົນມັກໄມ້ເນາະ. ໂອ້ຍ ກະສີເກົ່າໆແດ່ໜ້ອຍໜຶ່ງເນາະ ອານກະເອົາຖົງຢາງຫຸ້ມໄວ້ພີ່ນ້ອງເນາະ. ບໍ່ມີເງິນຊື້ເນາະ ພີ່ນ້ອງເນາະ. ຖ້າໄດ້ເງິນຢູທູບສາກ່ອນເນາະ ພີ່ນ້ອງ FC ກົດໄລກົດແຊໃຫ້ຫຼາຍໆສາກ່ອນ ຈັ່ງຊິປ່ຽນໃໝ່ເນາະ ພີ່ນ້ອງເນາະ. ເອົາ ຊັ້ນເຮົາໄປເລີຍເນາະ ພີ່ນ້ອງເນາະ ໄປ. ເອົາ ໄປ ທຳໝູເດ້ງໄປກ່ອນແລ້ວພຸ້ນ ທຳໝູເດ້ງກັບສາວສຸກຂີດແລ່ນເລີຍ. ລະວັງລົ້ມເດີ. ບໍ່ຂຶ້ນບໍ່? ຮະ? ບໍ່ໄປນະ. ຖືວ່າຕອນນີ້ເຮົາກໍເດີນທາງມາຮອດທາງແວ່ເຂົ້ານາເຮົາເລີຍເນາະ. ຖຽງຂອງພີ່ນ້ອງຊາວບ້ານໂພນທອງດອນແຍງ ພີ່ນ້ອງເນາະ ເຂົາເຈົ້າຢູ່ນາຕະຫຼອດ. ພຸ້ນແຫຼະ ມຸ່ງໜ້າສູ່ທົ່ງນາເຮົາພຸ້ນ. ໄປເດີ ພາບປີດພວກນີ້ໄດ໋. ໄປ ໄປ ໄປ. ທຳແປ້ເດ້. ໂອ້ ເນາະ ງາມຂະໜາດເຂົານີ້. ງາມພີ່ນ້ອງເນາະ. ໄປລົງເລັ່ງໜຶ່ງ ລົງເລັ່ງໜຶ່ງ ຄ່ອຍໄປກໍໄດ້ ມັນບໍ່ນັ້ນດອກ ບໍ່ເບຣກກໍໄດ້. ໄປ ແນມໜ້າພຸ້ນ ພາລົດພາແລ້ວ. ບໍ່ ລົດຄາເນາະພີ່ນ້ອງເນາະ. ເຂົ້າໝູເດ້ງຄາ ພໍແລ້ວ ຂີ່ຂຶ້ນໄປພຸ້ນ. ຈອດນີ້ກໍໄດ້ ຈອດນີ້ແຫຼະ ຈອດນີ້ແລ້ວ. ລູກງົວ ຈອດ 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 ຈອດ. ເຂົ້າອອກຕົ້ນ ເຂົ້າອອກພວງ ອອກພວງແລ້ວ. ນີ້ແຫຼະຄືທົ່ງນາເຮົາເນາະພີ່ນ້ອງເນາະ ຫຼາຍສົມຄວນພີ່ນ້ອງ. ເຫັນບໍ່ ຄິດໄປຫາເບິ່ງຢືມສ່ວນລາວໄປ ຫາຢືມສ່ວນໄປ ເຫັນບໍ່? ເຫັນບໍ່ສ່ວນ? ສ່ວນໄດ້ບໍ່? ສ່ວນໄປຈົກ. ສວນເນາະ. ຢືມນີ້ເດີ ສວນນີ້. ຢືມສວນ ຢືມສວນ ຢືມສວນແດ່ເດີ. ຫຶ? ໃສ ໃສ ພີ້ ມາພີ້ ມາພີ້. ອູ້ມໄປໃສ? ມາພີ້ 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 ມາ. ຖືວ່າເຮົາຊິມາເປັ່ງນ້ຳອອກເນາະພີ່ນ້ອງເນາະ ເພາະວ່າເຂົ້ານີ້ອອກຮວງແລ້ວເນາະ ຈັກໜ້ອຍຊິໄດ້ກ່ຽວ ນ້ຳຊິຂັງເນາະພີ່ນ້ອງເນາະ. ມາກິນເລີຍ ເຫັນກະປູໃນ. ເດັກມາສະບາຍດີພີ່ນ້ອງ ມາເດັກ. ສະບາຍດີ. ໂອ້ ໄປສະບາຍ ໂອ້ ໄປ ໂອ້ ສະບາຍດີຢູ່ກ້ອງພຸ້ນ ໄປ. ສະບາຍດີເດີພີ່ນ້ອງເອີຍ ມານາເດີ ຊິເອົາໄວ້ ສະບາຍດີເດີ. ໂອ້ ໄປ ໂອ້ ໄປ. ສະບາຍດີ. ໝູເດ້ງມານາເດີຊິ ໝູເດ້ງມານາເດີ. ມາກັບພໍ່ປາປາ ມາກັບພໍ່ປາປາ. ພໍ່ເຫັນບໍ່ກະປູ? ບໍ່ເຫັນ ບໍ່ເຫັນ. ເຫັນບໍ່ ຮູມັນກະ ບໍ່ເຫັນ. ຮູມັນກະຢູ່ທາງນີ້ ຮູມັນກະຢູ່ແຖວນີ້ແຫຼະ. ຮະ? ມາພີ້ ມັນຫະ. ເປັ່ງນ້ຳອອກພີ່ນ້ອງເອີຍ ນ້ຳຍັງຫຼາຍ. ພໍ່ໄປປະນີ້ລະ. ໂອ້ ເມື່ອຍ ເມື່ອຍ. ຖ້າເຂົ້າງາມ ຖືວ່າເຂົ້າປີນີ້ງາມກວ່າປີກາຍພີ່ນ້ອງເນາະ. ເກັບ ເບິ່ງພຸ້ນ ໄປກັນເດີ. ບໍ່ໄດ້ໜ້ອຍເດ້ພີ່ນ້ອງ ປູ້ນ ພຸ້ນແຫຼະ ເຂົ້າເຂດນາເຂົາຜູ້ບ່ອນຖຽງເຮົາເຫັນແມ່ມິບພຸ້ນແຫຼະເນາະ. ໂອ້ ພຸ້ນ ໜຶ່ງ ສອງ ສີ່ ຫ້າ ຫົກ ເຈັດໄຮ່ພີ່ນ້ອງເນາະ. ໄປບໍ່ໄດ້ຍ່າງ ໂອ້ ອຸ້ມບໍ່ໄດ້ ຍ່າງ ຍ່າງໂລດ ໄປໄວໆ ໄວ ນີ້ຍ່າງລົງທາງລຸ່ມພີ້ ຍ່າງ ຍ່າງໄວໆ ໄວ. ໄປບາດນີ້ວິດນ້ຳເລີຍ ແລະເກີບບໍ່ໃສ່. ໄປ ໄປ ຍ່າງມາໄວໆ. ຮະ ນ້ຳກູບໍ່ຕ້ອງຢ້ານ ນ້ຳສ່ຳນີ້ ນ້ຳນ້ອຍໆໜຶ່ງ. ໄວ ລົງທາງລຸ່ມພີ້ ລົງທາງລຸ່ມພີ້ ເລັວໆ. ເຮີ້ຍ ເອົາໄປໃຫ້ຂີ່ແຕ່ໂຄ້ງໄປພຸ້ນ ລົງໃຫ້ລຸ່ມພຸ້ນ. ໄວເດີ ຍ່າງໄວລູກ. ຕົກບໍ່ຕົກ ຍາມເຂົ້າສຸກພັດຝົນຕົກ ລຳບາກລຳບົນ ຊາວໄຮ່ຊາວນາ ຈະສູ້ຕໍ່ໄປພີ່ນ້ອງເນາະ ຊີວິດຍັງບໍ່ສິ້ນ ຊາວນາເຮົາ. ເມື່ອຍພີ່ນ້ອງ ໂອ້ ບໍ່ໄດ້ເຮັດວຽກແຕ່ເຫິງແລ້ວ ຊິມີເມື່ອຍໜ້ອຍໜຶ່ງເນາະ. ວ່າບ່ອນນີ້ລອດພື້ນພີ່ນ້ອງເນາະ ຂາດລອດພື້ນ ຈຳເປັນຕ້ອງເປັ່ງພີ່ນ້ອງ ໂຕນີ້ວ່າມັນລອດພື້ນແລ້ວ. ຫົວລອດພື້ນພີ່ນ້ອງເນາະ ສັງເກດເນາະ ຕ້ອງເປັ່ງ ເປັນໄປເລີຍ. ໂອ້ ຜັກຂະແຍງພີ່ນ້ອງ ຜັກຂະແຍງ. ໂອ້ ຜັກຂະແຍງຫອມພີ່ນ້ອງເນາະ ຫອມຜັກຂະແຍງວ່າຊິຄິດຮອດສາວພອນ ຜູ້ເສຍແຕ່ລາວໄປເອົາຜົວປະເນາະພີ່ນ້ອງເນາະ. ໂອ້ຍ ສາວພອນເອີຍ ໂອ້ ຫອມ ໂອ້ ຫອມຜັກກະແຍງພີ່ນ້ອງເນາະ. ເອົາ ຢ່າ ສາວພອນເອົາຜົວຖ້າລາວປະຜົວສາກ່ອນຈັ່ງເວົ້າ. ໄປຕໍ່ພີ່ນ້ອງ ຍັງມີອີກຫຼາຍໄຮ່. ຄືວ່ານ້ຳແຕ່ລະບ່ອນນີ້ບໍ່ໄດ້ເວົ້າພີ່ນ້ອງເນາະ ເຕັມຄັນເຕັມຄັນເນາະ ເພາະວ່າພາຍຸເຂົ້າທັງສອງສາມລູກພີ່ນ້ອງເນາະ ລຽນຕິດ ເຮົາຈຳເປັນຕ້ອງໄດ້ມາເປັ່ງອອກພີ່ນ້ອງເນາະ ເພາະວ່າເຂົ້ານີ້ມັນອອກຮວງເຫຼືອງເບິດແລ້ວ ໃກ້ຊິພໍກ່ຽວແລ້ວພີ່ນ້ອງ. ຖືວ່າຫາກໍໄດ້ເຄິ່ງໜຶ່ງພີ່ນ້ອງນະ ຍັງຫຼາຍໄຮ່ສົມຄວນພີ່ນ້ອງເນາະ ນານີ້ກວ້າງເນາະ ແຕ່ວ່າເປັນເຂົ້າແທ້ໆ ຫ້ວຍ ຫຼັກ 100 200 ພີ່ນ້ອງເນາະ. ເຮົາຕ້ອງເປັ່ງອອກໄປຕາມຂັ້ນຕອນພີ່ນ້ອງເນາະ ເພື່ອໃຫ້ມັນໝົດທັນ ມາກ່ຽວມັນຊິສໍ້ພີ່ນ້ອງເນາະ. ກ່ຽວເຂົ້າຈາກນ້ຳນີ້ ໂອ້ ສໍ້ແທ້ເດ້ພີ່ນ້ອງ ມັນຄັກເອົາລົດກ່ຽວ. ສາຍກໍບໍ່ມານຳຊ້ຳ ປຸກ ໄປຫຼິ້ນຢູ່ຄອງ ບໍ່ໄດ້ຊ່ວຍວຽກງານຊ້ຳ. ຂີ້ກະເດືອນພີ່ນ້ອງ. ສ່ວນກໍບໍ່ຈັກດີ ສ່ວນກໍບໍ່ດີ ສ່ວນປາກແຫວ່ງພີ່ນ້ອງ ລືມເອົາ ສ່ວນເຈົ້າຂອງບໍ່ໄດ້ເອົາມາ. ພີ່ນ້ອງ ໝົດ. ມັນຫຼາຍຂະໜາດພີ່ນ້ອງ. ເອົາ ຕົວນີ້ຂາດເອງພີ່ນ້ອງເນາະ ກອງບັກໃຫຍ່ໜຶ່ງ ເອົາໄວ້ສະດວກ. ເມື່ອຍພີ່ນ້ອງ ຫາກະໄດ້ຄົບ ຍັງໄຮ່ນີ້ເນາະ ລົງໄປເບິ່ງໄຮ່ໃຫຍ່ ຖືວ່າສຳເລັດເນາະ ສຳລັບ ວ່ານີ້ເປັນໄຮ່ສຸດທ້າຍເດີພີ່ນ້ອງເດີ. ແລ້ວຫຼັງຈາກທີ່ເຮົາໄລ່ເປັ່ງໆມາແຕ່ເທິງພຸ້ນ ນີ້ເປັນໄຮ່ສຸດທ້າຍຂອງນາເຮົາເນາະ ແລ້ວກໍເປັນໄຮ່ທີ່ໃຫຍ່ທີ່ສຸດ. ເຮົາຊິເປັ່ງລົງນີ້ເນາະພີ່ນ້ອງເນາະ. ໄຫຼແຮງພີ່ນ້ອງ ສັງເກດນ້ຳ ໄຫຼແຮງຂະໜາດ.